ໄມ້ປະດັບ ໂອ້ ໄມ້ປະດັບໝົດເລີຍ. ໂອ້ ສວນດອກໄມ້ ການຕົບແຕ່ງເນາະ ກຳລັງເລີ່ມສວຍງາມ. ປະຕູທາງເຂົ້າ ບັນຍາກາດຊ່ວງຕອນແລງ ງາມຫຼາຍ ວັດພະອາຈານວິມະລະ ເປັນຮູບແບບເຈດີສະເວດາກອງ ປະເທດພະມ້າ. ເປັນສະນ້ຳເນາະ ສະມຸດຈະລິນ ນີ້ພະພຸດທະຮູບ ຕັ້ງຢູ່ລະຫວ່າງສະນ້ຳ. ຕອນແລງຈະມີຍາດໂຍມມາກາບໄຫວ້ສັກກາລະບູຊາ ເປັນສີທອງງາມອາລຳເດ້. ໂອ້ ງາມ ສີທອງງາມອາລຳ ຍາມແລງ. ໂທລະສັບມາ. ເສົາພະເຈົ້າອະໂສກ ແລ້ວກໍສີມາທາງຫຼັງງາມຫຼາຍ. ຕົ້ນກົກຕານເນາະ ຕົ້ນຕານທາງເຂົ້າມາ ໃກ້ໆ ອັນນັ້ນບັນໄດທາງຂຶ້ນ. ອັນນີ້ຮູບສິງ ນີ້ພະພຸດທະຮູບ. ນີ້ແມ່ນເສົາອະໂສກເນາະ ແຕ່ວ່າມີຫົງຢູ່ທາງເທິງ. ຊ່ວງນີ້ກໍຈະມີຄົນມາໄຫວ້ພະສວດມົນ ຄວາມສວຍງາມເນາະ ອະລັງການ. ງາມຫຼາຍ ສີເຫຼືອງທອງ. ບັນຍາກາດຍາມແລງ ເປັນສີມາ ນີ້ກໍຈະເປັນສະຖານທີ່ພະພຸດທະຮູບ ຈະມີບັນໄດທາງຂຶ້ນສີ່ດ້ານເນາະ ງາມສະເໝີກັນ. ພຸດທະຮູບສວຍງາມຫຼາຍ ເປັນໝ່ອງພະພຸດທະຮູບສົງນ້ຳພະ. ສອງຝັ່ງຂ້າງ ຖ່າຍກັນໝົດເລີຍ. ສວຍງາມ. ຄວາມສວຍງາມເນາະ ຂອງພະພຸດທະຮູບ ພະພຸດທະເມດຕາ ປະດິດສະຖານຢູ່ພະໂກດາເຈດີ. ແຕ່ຮູບສວຍງາມຫຼາຍ. ຈຸດໄຮໄລ ຈຸດສີມາກໍສວຍງາມຫຼາຍເນາະ. ສີມາສວຍງາມ. ນີ້ພະຍານາກເນາະ ເໝືອນຄ້າຍໆບ້ານເຮົາເລີຍ ບັນຍາກາດ ວິຖີຊີວິດ ປະເພນີວັດທະນະທຳ. ອັນນີ້ເປັນພາໂກດາ ໂກເດັນ ເປັນຊາວມຸດຈະລິນເນາະ ມີພະຍານາກ ງາມຫຼາຍ. ເຮົາມາພັກຜ່ອນ ຖ່າຍຮູບ ພາໂກດາ. ເປັນພະຍານາກ ເປັນໝ່ອງຫົດສົງພະພຸດທະຮູບ ເອີ້ນວ່າຫ້າງຫົດສົງພະເນາະ. ຈະມີການບວດ ການຫົດສົງ ຈະມີການເອົາພະພຸດທະຮູບ ຫຼື ເອົາພະມາໄວ້ສະຖານທີ່ນີ້ ແລ້ວກໍຫົດສົງ. ຝັ່ງນີ້ກໍຈະມີອີກສີສັນອີກແບບໜຶ່ງເນາະ ຂອງ Golden Temple. ຮູບທີ່ສວຍງາມຮູບໜຶ່ງ. ເປັນວັດທີ່ໃຫຍ່ ແລະ ຢູ່ເຂດອະລຸນາຈັນ ເປັນຊາວພຸດຫຼາຍທີ່ສຸດເຂດນີ້. ຈະເປັນຮູບສັດທອງຄຳ ເປັນຮູບສັດທອງຄຳຄືກັນນະ ກໍລະຄາ ຈະເປັນຫາງເນາະ ຫາງຫົວພະຍານາກ ກໍມີທໍ່ອອກມາ ເວລາຫົດສົງ ຈະໄຫຼລົງໄປນີ້. ອັນນີ້ຈະເປັນທໍ່ນ້ຳເນາະ ໄຫຼລົງມາເວລາຫົດສົງ. ຮູບກໍຈະຢູ່ໝ່ອງນີ້ ເບິ່ງຄວາມຍິ່ງໃຫຍ່ຂອງການເຮັດສະຖານທີ່ຫົດສົງ.